ໃສຕອນນີ້? ໂອເຄ ໂອເຄ ດຽວເຮົາໄປ. ເອົ້າ ດາວ ຄືຫາແຕ່ໄດ້ກິນເຂົ້າ ຄືກິນຊ້າ? ໂດຍ ແມ່ນລະ ຊ່ວງນີ້ວຽກນ້ອງຫຼາຍນະ ຫາແລ້ວວຽກນີ້ລະ. ໃຫ້ອ້າຍນັ່ງເປັນໝູ່ບໍ່? ໄດ້ແລ້ວ ບໍ່ເປັນຫຍັງ. ຮັລໂຫຼ ຮະ ແມ່ຢູ່ໃສຕອນນີ້? ໂອເຄ ໂອເຄ ດຽວເຮົາໄປ. ແມ່ຢູ່ຂັ້ນໄດວ່າຊິ ແມ່ອ້າຍຕົກຂັ້ນໄດ ອ້າຍໄປໂຮງໝໍກ່ອນ. ດຽວອ້າຍ ດຽວນ້ອງໄປນຳ ຈະໄດ້ຊ່ວຍອ້າຍໄດ້. ໂອເຄ. ແມ່ຈັນ ແມ່ຈັນຢູ່ບໍ່? ແມ່ຈັນຢູ່ບໍ່? ແມ່ຈັນ ດຽວລູກຊິພາແມ່ໄປໂຮງໝໍ. ເອົ້າ ມຸກ ຄືຢູ່ນີ້? ພໍດີວ່າມຸກຂີ່ລົດກາຍແຖວນີ້ມາ ກະຈື່ໄດ້ວ່າແມ່ຫັ້ນນະມັກກິນຂະໜົມອັນໜຶ່ງ ມຸກກໍເລີຍຊື້ມາຕ້ອນເພິ່ນ. ຢືນຮ້ອງຢູ່ໜ້າບ້ານບັກດົນໆ ກໍບໍ່ໄດ້ຍິນສຽງຂານຈັກເທື່ອ ມຸກກໍເລີຍຍ່າງເຂົ້າມາເບິ່ງ ພັດມາເຫັນແມ່ຕົກຢູ່ກ້ອງຂັ້ນໄດ ມຸກກໍເລີຍຮີບພາແມ່ໄປໂຮງໝໍ ຫາກໍກັບມາຮອດນີ້ເດ. ພໍດີແມ່ວາງໂທລະສັບຈາກເຈົ້າແລ້ວ ມຸກກໍພໍດີເຂົ້າມາໃນເຮືອນ ເລີຍບໍ່ທັນໄດ້ບອກເຈົ້າວ່າມຸກພາໄປໂຮງໝໍລະ. ແມ່ບໍ່ເປັນຫຍັງກະດີລະ ນັ່ງພັກຜ່ອນກ່ອນຊະ. ຂອບໃຈເດີມຸກ ທີ່ພາແມ່ອ້າຍໄປໂຮງໝໍ. ຖ້າມຸກມາຊ້າກວ່ານີ້ ແມ່ອ້າຍຈັກຊິເປັນແນວໃດບໍ່ຮູ້ເລີຍ. ບໍ່ເປັນຫຍັງດອກ ທີ່ອ້າຍເຄີຍຊ່ອຍມຸກມາກະຫຼາຍເທື່ອເດ ສ່ຳນີ້ຈິບໆ. ເອົ້າ ແລ້ວຄ່າຢາເດ ໝົດເທົ່າໃດ? ອໍ ຖ້າອ້າຍບໍ່ບອກມຸກນະລືມເລີຍເດນີ້. ຕອນທີ່ໄປໂຮງໝໍຫັ້ນນະ ແມ່ໄດ້ຈັບບັດ OPA ໃຫ້ມຸກ. ມຸກໄດ້ໃຊ້ບັດນີ້ນະ ເຄມຄ່າປິ່ນປົວຕ່າງໆ ປະກັນອຸບັດຕິເຫດນະດີຫຼາຍໃດ໋ ບໍລິສັດວຽງຈັນປະກັນໄພເຂົາເຈົ້າຄຸ້ມຄອງໃຫ້ໝົດເລີຍ. ມຸກບໍ່ໄດ້ເສຍຄ່າໃຊ້ຈ່າຍຫຍັງຈັກກີບເລີຍ. ມຸກໄປກ່ອນເດີອ້າຍ. ຂອບໃຈຫຼາຍໆມຸກ ຂອບໃຈຫຼາຍ ໆ. ບໍ່ເປັນຫຍັງ ເຖິງເຮົາຈະເປັນແຟນເກົ່າກັນ ແຕ່ວ່າເຮົາກໍຍັງເປັນໝູ່ທີ່ດີຕໍ່ກັນໄດ້. ແມ່ອ້າຍກໍຄືແມ່ມຸກນີ້ແຫຼະ. ຊັ້ນມຸກໄປກ່ອນເດີອ້າຍ. ບາຍບາຍ. ບາຍ. ເປັນຈັ່ງໃດອ້າຍ? ທຸກຢ່າງຮຽບຮ້ອຍດີ. ໄປ ດຽວອ້າຍໄປສົ່ງດາວຢູ່ຫ້ອງການ. ມື້ນີ້ດາວກໍວຸ່ນວາຍນຳເບິດມື້ລະ. ບໍ່ເປັນຫຍັງ ດາວຍິນດີຊ່ວຍ. ເບິ່ງອ້າຍກັບເອື້ອຍມຸກຄືຊິສະໜິດກັນແຮງເນາະ. ແມ່ນ ມຸກລາວເປັນແຟນເກົ່າອ້າຍ ແຕ່ເຮົາເລີກກັນມາປະມານໜຶ່ງແລ້ວລະ. ແຕ່ສຳລັບອ້າຍ ມຸກລາວບໍ່ຄືໃຜນະ ບໍ່ຄືຜູ້ຍິງຄົນອື່ນ. ອີກຢ່າງ ແມ່ອ້າຍກໍຍັງຮັກລາວສ່ຳລູກຄົນໜຶ່ງ. ບໍ່ຄືອ້າຍຍັງຮັກເອື້ອຍມຸກຢູ່ເນາະ. ຢ່າວ່ານ້ອງລວງເດີ. ເປັນຫຍັງພວກເຈົ້າຄືເລີກກັນລະ? ອ້າຍຂໍບໍ່ເວົ້າໄດ້ບໍ່? ບໍ່ຄ່ອຍຢາກເວົ້າເລື່ອງເກົ່າ. ໂດຍ ນ້ອງຂໍໂທດ. ຊັ້ນເຮົາກັບກັນເຖາະ. ແຕ່ຖ້າອ້າຍມີແຟນໃໝ່ ແຟນໃໝ່ຂອງອ້າຍຄືຄົນທີ່ສຳຄັນທີ່ສຸດ. ໂດຍ. ໄປ ເຮົາກັບ. ໄປ ຂຶ້ນລົດ. ດຽວດາວ ອັນນີ້ບ່ອນຄົນຂັບ ບ່ອນນ້ອງຢູ່ພຸ້ນ.